ມັນຜິດ ເພາະວ່າລາວທາງນີ້ລາວກໍບໍ່ໃຫ້ແລ້ວເດ້ ລາວບໍ່ໄດ້ຂາຍແລ້ວທາງນີ້. ແຕ່ວ່າເຮົາຊິບໍ່ແອ້ມມັນອັນນັ້ນເລີຍເດ້ ແອ້ມສ່ວນໃຜສ່ວນມັນເລີຍ ບໍ່ໃຫ້ມັນກ່ຽວຂ້ອງກັບຕົວນັ້ນ. ໂດຍ ບໍ່ໃຫ້ຖືກເລີຍ ບໍ່ໃຫ້ຖືກເລີຍ. ໂດຍ ໂດຍ ເພາະວ່າເຮົາກໍຢາກນຳໃຊ້ອັນນັ້ນ ເພິ່ນກໍໄດ້. ມີແຕ່ໃສ່ ໂອ້ ຫອມຫິນໆເລີຍພີ່ນ້ອງ ປາດໂທ້ ນີ້ ໂອ້ ໂທ້ ໂທ້ ຂອງມັກນ້ອງສາລີ ໂຕມັນງ່າຍ ແຕ່ວ່າມັນສຸກແລ້ວມັນຈະງ່າຍ ບາງໜ່ວຍໄດ໋ ນີ້ ປາດໂທ້ ເອົາຕູນເຈົ້າ ໂທ້ ໃນນີ້ນ້ອຍໆ ພີ່ນ້ອງເອີຍ ແຊບບໍ່? ແຊບ. ບໍ່ມີແລ້ວໂຕຊິປຸງເດ້ ຄົນນັ້ນປູກ ສາລີບໍ່ທັນເຄີຍກິນເນາະ. ເປັນຄັ້ງທີສອງ ແຊບບໍ່ແມ່ເຖົ້າ? ແຊບ. ແມ່ເຖົ້າເຄີຍກິນບໍ່? ບໍ່ ບໍ່ເຄີຍກິນບໍ່? ບໍ່ເຄີຍ. ປາຕິໂທ ພີ່ນ້ອງເອີຍ ເຮືອນຊານຮຽບຮ້ອຍພີ່ນ້ອງເອີຍ ຕໍ່ຈາກ EP ທີ່ແລ້ວເນາະພີ່ນ້ອງເນາະ ມາເບິ່ງເຮືອນ ຫຼືວ່າມາເບິ່ງໝ່ອງທີ່ວ່າ ຊ່າງເພິ່ນເຮັດຫ້ອງນ້ຳ ແລ້ວກະເຮືອນຄົວພີ່ນ້ອງເອີຍເນາະ ປາດໂທ້ ເພາະວ່າສ່ຳນີ້ແຫຼະພີ່ນ້ອງເອີຍ ພື້ນທີ່ດິນກໍຕ້ອງໄດ້ສວດໄດ້ຫຍັງອີກ ເບື້ອງລ່າງນະພີ່ນ້ອງເນາະ ນີ້ ປາດໂທ້ ໂທ້ ກໍຕ້ອງໄດ້ຂຸດໄດ້ຫຍັງສ່ຳນີ້ພຸ້ນແຫຼະພີ່ນ້ອງເອີຍເນາະ ໄດ້ສວດອອກ ເພາະວ່າດິນຢາກໃຫ້ສ່ຳກັນພີ່ນ້ອງ ສ່ຳກັນກັບໂຕທາງໜ້ານີ້ເນາະພີ່ນ້ອງເນາະ ຖ້າສ່ຳກັນແລ້ວມັນຈຶ່ງຈະດີ ຈະໄດ້ພຽງເນາະພີ່ນ້ອງເນາະ ປາດໂທ້ ທ້ອງຟ້າກະມືດຄຶ້ມຄືເກົ່າ ບໍ່ຮູ້ຊິຕົກຕອນໃດ ຍັງບໍ່ຮູ້ເລີຍ ເບິ່ງ ປ້າ ດ້ານຂ້າງພີ່ນ້ອງ ງາມບໍ່? ງາມ ກົດເລກ 1 ມາໃຫ້ແດ່ເດີພີ່ນ້ອງເດີ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວກູຊົນນະບົດ ສປປ ລາວ ພໍ່ແມ່ພີ່ນ້ອງເອີຍເນາະ ປາດໂທ້ ມາອັບເດດຄືເກົ່າ ມາເບິ່ງຊ່າງເພິ່ນເຮັດເສົາ ໂຕ ເຈາະລຽບຮ້ອຍບັດນີ້ ໂຕ ແລ້ວຢູ່ ແຕ່ວ່າປະກອບມື້ນີ້ ອ້າຍແດງ ແລ້ວ ຍໍໄດ້ບັດນີ້ ບໍ່ຮູ້ວ່າ ຄັນມັນແລ້ວກໍຍໍມື້ອື່ນກໍໄດ້. ເພິ່ນມີແຕ່ເຄຍດິນກັບເຈົ້າຂອງດິນລົງໂຕກັນ ເພາະມັນບໍ່ລົມ. ບໍ່ລົມບໍ່? ແມ່ນ ມັນບໍ່ໄດ້ 4 ແມັດທາງ ເຮົາເຮັດ 4 ແມັດ. ຮະ? ບໍ່ໄດ້ເດີ ບໍ່ໄດ້ແມ່ນບໍ່? ໂດຍ ມີແຕ່ເຮັດຕັດສ່ຳນັ້ນແຫຼະ. ແມ່ນ ແກະໃໝ່ ແກະໃໝ່ບໍ່? ເອີ ລົງມາ ທີ່ວ່າຊິເຮັດນ້ຳ ຫ້ອງນ້ຳຢູ່ນີ້ ຈັກຊິໄດ້ຈັກບໍ່ ມັນຕາມໄດ້ຢູ່ບໍ່? ຫ້ອງນ້ຳໄດ້ຢູ່ບໍ່? ວິດຢູ່ບໍ່? ຖ້າຂຸດ ໂດຍ ຂຸດເອົາຫັ້ນແຫຼະ ຖ້າໄດ້ຂຸດເອົາ ຂຸດດິນ ເພາະຢູ່ຫັ້ນໃກ້ກັນໂພດກັບເຈາະນ້ຳ. ແມ່ນ ມີແຕ່ຂຸດເອົາຫັ້ນແຫຼະ ຖ້າວ່າເຮັດກອງລ່າງບໍ່ ຫ້ອງນ້ຳ ໂດຍ ໂດຍ ຖ້າວ່າເຮັດຢູ່ກອງລ່າງ ມີແຕ່ຂຸດເອົາ ຂຸດໃຫ້ສະເໝີກັບທາງໜ້າຫັ້ນ ຫ້ອງນ້ຳຫັ້ນ. ກໍລາວບໍ່ໄດ້ວ່າຫຍັງ ກໍດີຫັ້ນນະ ລາວກໍດີຢູ່ ດີແຮງ ທາງຄອບຄົວບ່າວໂກດ ບ່າວນັ້ນ ບ່າວເກີດເພິ່ນເນາະ ທາງພໍ່ເພິ່ນກໍບໍ່ໄດ້ວ່າຫຍັງ ເພິ່ນວ່າໄດ້ແລ້ວ ບໍ່ເປັນຫຍັງລາວວ່າ ມັນກໍທຳມະດາແຫຼະລາວວ່າ ເຈີອອກໜ້ອຍໜຶ່ງເນາະ ບໍ່ເປັນຫຍັງພີ່ນ້ອງເອີຍ ເພິ່ນວ່າ ຂໍຂອບໃຈຫຼາຍທາງ ແຕ່ວ່າມັນ ທາງພໍ່ເກີດ ແຕ່ວ່າຂໍເພີ່ມຕົວນີ້ລາວບໍ່ໄດ້ລາວເນາະ ບໍ່ໄດ້ເນາະ ລາວຕ້ອງຖາມລູກຖາມເຕົ້າລາວ. ແມ່ນໆ ເພາະວ່າລູກລາວມັນຫຼາຍເນາະ. ເອີ ຕ້ອງໄດ້ຖາມເບິດ ລາວວ່ານະ ຖາມ າມໝົດລະອຽດແລ້ວ ຖາມລູກຖາມຫຼານ ວ່າຊິໄດ້ຢູ່ບໍ່ ເພາະວ່າຊື້ຂາຍນີ້ກະ ມັນກະຂາຍ ຖາມກັນເບິດພີ່ນ້ອງເນາະ ເລີຍຢາກ ນັ້ນແຫຼະ ກໍເລີຍຢາກໃຫ້ທາງບ່າວເກີດເພິ່ນຖາມລະອຽດເບິດກ່ອນວ່າເພິ່ນຂາຍ ເພິ່ນຂາຍບໍ່ໄດ້ ເພິ່ນວ່າເບິ່ງ ເພາະ 5 ແມັດກໍບໍ່ໄດ້ ເພິ່ນວ່າ ເລີຍບໍ່ ທາງກໍບໍ່ໄດ້ແຫຼະ ຕໍ່ໜ້າໄປກໍລອງຖາມເບິ່ງບ່າວເກີດເພິ່ນ ແມ່ນບໍ່? ໂດຍ ຖ້າວ່າເພິ່ນວ່າ ເພິ່ນຊິໃຫ້ໄປບໍ່ ໃຫ້ທ່ຽວຢູ່ບໍ່ແຫຼະ? ໃຊ້ໄປກ່ອນນີ້ມັນກໍ ຕໍ່ໜ້າໄປມັນຈະມີບັນຫາແລ້ວບັດນີ້. ໂດຍ ບາງທີບໍ່ແມ່ນບ່າວເກີດເພິ່ນໄດ້ຊິມາເຮັດເຮືອນ ບ່າວເກີດເພິ່ນກໍໃຈດີເດ້ ສົມມຸດລາວຂາຍ ບໍ່ໄດ້ຊ້ຳ ເພາະໄດ້ແຕ່ເຄິ່ງ ໄດ້ເຄິ່ງກະພີ້ ທາງນີ້ກະມັນເກີນແລ້ວພີ່ນ້ອງເອີຍ ເພາະວ່າດິນມີແຕ່ຮອດນີ້ພີ່ນ້ອງເນາະ ນີ້ ພີ້ ຮອດນີ້ຊື່ໆ ດິນນີ້ ຮອດເສົາຫັ້ນ ເພີກໍບໍ່ຮອດເສົາຊ້ຳ ແຕ່ນີ້ຫາພຸ້ນ 15 ແມັດ ໂຕ ໄປດີເດີບ່າວຕູນ ຫາກໍມາວັນນີ້ ມາແຕ່ໃສ? ມາແຕ່ບ້ານ ມາແຕ່ບ້ານໜອງບອງ ໜອງບອງ ໂດຍ ໄດ້ ໄດ້ ສ່ຳນັ້ນບໍ່? ບໍ່ໃຫ້ມັນອອກ ດວດມັນອອກບໍ່ ແຕ່ວ່າເຮົາຊິໄດ້ເຮັດອັນນ່າ ຫາງລີ້ນ ບໍ່ໃຫ້ນ້ຳມັນລົ້ນມາ ແມ່ນ ໃສ່ຫາງລີ້ນເອົາແຫຼະ ລີ້ນເບິດນັ້ນແຫຼະ ເພາະວ່າ ພໍດີບໍ່ສ່ຳນັ້ນ ສ່ຳນີ້ບໍ່? ປາໂຕ ພີ້ ໄປພຸ້ນ ເພື່ອຊິຮອດທາງພຸ້ນພີ່ນ້ອງເອີຍ ເສົາ ຜູ້ດິນ ແຕ່ວ່າເສັ້ນທາງນີ້ ຕໍ່ໄປນີ້ໜ້າຈະມີບັນຫາແນ່ນອນ ເພາະມັນເກີນນະເດ້ພີ້ ເພາະວ່າດິນມີແຕ່ຮອດນີ້ ມັນເກີນແລ້ວເບື້ອງນີ້ນີ້ ເພາະວ່າເພິ່ນກະບໍ່ໄດ້ຂາຍເບື້ອງນັ້ນເນາະພີ່ນ້ອງເນາະ ເພິ່ນບໍ່ຂາຍ ຊ່າງເພິ່ນບໍ່ຂາຍ. ໂອ້ໂຕ ບັດນີ້ 5 ແມັດໄດ້ບໍ່? 5 ແມັດບັດນີ້ ເພາະວ່າຕົວນີ້ຫຍັບຂຶ້ນມາແລ້ວເດ້ ນີ້ເສົາ ເສົານີ້ ເສົາ ເສົາອັນນີ້ຢູ່ນີ້ ໂດຍ 5 ແມັດແຕ່ພຸ້ນບໍ່? ແທກແລ້ວບໍ່? 5 ແມັດ ແຕ່ຊຸນພຸ້ນແຫຼະ 5 ແມັດ ຈຳເບິ່ງ ສາວແກ້ວ. ໃສ່ 3 ແມັດ 3 ແມັດ ມາ 4 ແມັດ ໃສ່ 5 ແມັດ ນະ ຍາວ 5 ແມັດ ນີ້ ມັນ ແມ່ນ ຕົວນີ້ ສ່ຳໄມ້ຫັ້ນ 3 ແມັດ ແປະໝ່ອງຂີດໝ່ອງໄມ້ ນີ້ແຫຼະ 5 ແມັດ 5 ແມັດສ່ຳນັ້ນບໍ່? ເປັນນອກອັນນັ້ນຕິ ອູເສົາເລີຍບໍ່? ແມ່ນ. ໂອ້ ໃຫຍ່ໂພດເດ້ ໃຫຍ່ເລີຍ ກໍວ່າຢູ່ໄດ໋ ເອົາປະມານ 4 ແມັດເປັນຫຍັງ? 4 ແມັດ 4 ແມັດ 5 ພໍດີງາມ 4 ແມັດ 5 4 ແມັດ 5 ນີ້ເນາະ ໂດຍ 4 ແມັດ 5 ນີ້ ເພາະມັນນອກຊານນີ້ເດ້ ເດ້ ສ່ຳ ເອົາລະ ໂດຍເດ້ ອັນນັ້ນເປັນນອກຊານຊັ້ນນະ ພໍໄດ້ດິນດຽວ 4 ແມັດ 5 ແລ້ວກໍກິນເຂົ້າກິນນ້ຳກໍຂຶ້ນໄປຈົ່ມກິນເທິງ ເປັນນອກຊານເດ້ ມັນງ່າຍຢູ່ພີ່ນ້ອງ. ຢູ່ນີ້ເປັນເຮືອນຄົວບ່ອນເຮັດກິນຊື່ໆ ໜຶ້ງເຂົ້າໝ່ອງນີ້ ເພາະວ່າເຮົາກໍວາງແຜນຮອບຄອບເລີຍພີ່ນ້ອງເນາະ ລະອຽດສຸດອັນນີ້ ຢ່າມັນຜິດ ມັນຜິດ ເພາະວ່າລາວທາງນີ້ລາວກໍບໍ່ໃຫ້ແລ້ວເດ້ ລາວບໍ່ໄດ້ຂາຍແລ້ວທາງນີ້ ແຕ່ວ່າເຮົາຊິບໍ່ແອ້ມມັນອັນນັ້ນເລີຍເດ້ ແອ້ມສ່ວນໃຜສ່ວນມັນເລີຍ ບໍ່ໃຫ້ມັນກ່ຽວຂ້ອງກັບຕົວນັ້ນ ໂດຍ ບໍ່ໃຫ້ຖືກເລີຍ ບໍ່ໃຫ້ຖືກເລີຍ ໂດຍ ໂດຍ ເພາະວ່າເຮົາກໍຢາກນຳໃຊ້ອັນນັ້ນ ເພິ່ນກໍໄດ້ ມີແຕ່ໃສ່ຫາງດິນເອົາ ແມ່ນ ໂອເຄ ທາງນີ້ເຮົາກໍໃສ່ຫາງດິນເອົາ ໂອເຄ ຊື້ທໍ່ ຫາງດິນຍື່ນຂຶ້ນມາພຸ້ນເນາະ ດິນມາເນາະ ແມ່ນ ໂອເຄ ໄດ້ ແມ່ນໆ ພີ່ນ້ອງ ບໍ່ໃຫ້ມັນຖືກປະຕູຫັ້ນ ນະ ໄອ້ແດງເຮັດ ຊ່າງແດງເພິ່ນຈັດຮຽບຮ້ອຍໂລດ ຈັດການ ແຕ່ໝ່ອງທາງເຮົາກໍໄດ້ຕໍ່ລົງມາອີກ ໂອເຄ ໂອເຄ ແລ້ວມັນຄັກໆແນ່ແຫຼະ ສຸດຄວາມສາມາດເດ້ ກໍໄດ້ ເພິ່ນວ່າບໍ່ໃຫ້ໂຮງຢຳນີ້ຕາຍ ແມ່ນ ໄດ້ ໄວ້ມັນຖືກຊະ ແລ້ວກໍ ໄວ້ຖືກປ່ອງຢ້ຽມຫັ້ນ ເປີດແສງອາກາດໄດ້ ຖືກປ່ອງຢ້ຽມມັນຊິຕ່ຳ ຖືກຕ່າງອີກ ເລື່ອງຖືກຫຼືບໍ່ຖືກຢູ່ແລ້ວ ເຮົາແອ້ມເດ້ ແອ້ມຕັດເນາະ ແອ້ມຕັດມັນບໍ່ຂຶ້ນໄປ ແຕ່ວ່າ ແອ້ມຄົນລະຫຼັງນັ້ນແຫຼະ ໃຫຍ່ກໍບໍ່ຈັກຊິວ່າເດ້ເວີຍ ເຮົາງົວບໍ່ຈັກ ງົວຊິຈົ່ມເນາະ ມັນກໍບໍ່ດຳປານນັ້ນດອກ ແຕ່ເຮົາກໍຮັກສາ ສິ່ງສຳຄັນຄືເຮົາ ໂດຍ ເຮັດວຽກເພິ່ນເດີ ສິ່ງສຳຄັນຄືຮັກສາເດີ ເສົາກະຮຽບຮ້ອຍພີ່ນ້ອງເອີຍເນາະ. ມາເບິ່ງຊ່າງເພິ່ນມາເຮັດທາງນີ້ ເຮັດຂອງເພິ່ນ. ຕ້ອງໄດ້ຕັດອີກແນ່ນະ ຕ້ອງຕອກຫຼຸມມັນນະເນາະ. ແມ່ນ. ຕ້ອງໄດ້ຕອກຄືນນະບັດນີ້ ເພາະ 4 ແມັດ 5 3 ແມັດແລ້ວ. 3 ແລ້ວບໍ່? ອໍ ຕ້ອງໄດ້ຕັດອີກ ເອົາຊ່ຳ 4 ແມັດ 5 ພໍດີ ເຮືອນຄົວ ໃຫຍ່ກວ່ານັ້ນກໍເບິ່ງກໍໂຄງເຄງຢູ່. ທັນໄດ້ປີນ. ເອົາ ເປະເລີຍບາດນີ້. ທາງນັ້ນບໍ່ລົມບໍ່? ລົມກັບສັບມັນ. ເດ ເອົາອັນນີ້ສັບລົງ. ປິດບໍ່? ຫຼາຍໂພດບໍ່? ຫຼາຍເລີຍ ຫຼາຍໂພດ ຫຼາຍເລີຍ. ແມ່ນ ມີແຕ່ມິນດຽວຊື່ໆນະ ອັນເດ. ແຕ່ມັນກໍ ມັນລົມຈົງໂປ່ງ. ເອົາມິນດຽວຊື່ໆ. ຢ້ານວ່າສະບາຍງັດ ຄືວ່ານັ້ນເຮັດ ສະບາຍງັດພໍ. ເລີງໂປໂລງໂປໂລງຢູ່ ຢ້ານມັນເລີງ ເລີງໂພດກໍບໍ່ດີ ຕ້ອງແປັບໆ. ໂຕ ກົບໄມ້ເສັ້ນກໍໄດ້ ນັ້ນແຫຼະ ເສັ້ນຕຸກຊອຍຊັ້ນນະ ແຕ່ມາຈາກຊອຍຫັ້ນອີກ. ກຳມະກອນ ແມ່ນ ກຳມະກອນແຕ່ໂຮເຊເນາະ ພີ່ອ້າຍຕົວເອງ ພີ່ອ້າຍ ແມ່ນ ເອີ ຕອນນັ້ນກົບ ຊຸມເສັ້ນນ້ອຍໆຫັ້ນແຫຼະ ຄ່ອຍໆກົບເລີຍ. ບ້ານນາງຟ້າ ເຮັດເປັນຄົວ ປ້າ ເບິ່ງໃຫຍ່ນີ້ ເອົາຄົນເປັນ ເອົາຄົນເປັນມາເຈັບຫົວ. ແມ່ນເດ້ ຄົນເປັນຕ້ອງຄົນເປັນ ເຈັບຄືວ່າເດ້. ແມ່ນຜູ້ໜຶ່ງກໍຊ່າງ ຊ່າງໃຫຍ່ວ່າຊັ້ນ ຊ່າງໃຫຍ່ ຜູ້ໜຶ່ງກໍເປັນອີກວ່າຊັ້ນ ເປັນໝົດເນາະ. ຜູ້ໜຶ່ງກໍວ່າ ເອີຍ ເອົາແບບຂ້ອຍນີ້ນາ. ມັນຫຼາຍແບບ ກາຍບໍ່ຖືກຊ້ຳເນາະ ບໍ່ຕູນ ຫຼາຍແບບ. ອຶບ ພໍດີບໍ່? ດີ ໂອເຄ ເລີຍ. ແບບມ້າງກໍຍາກແລ້ວນະ. ພີ້ ມາຕອກເບິ່ງເທິງຕູນ. ນີ້ລະວ່າສ່ຳນີ້ແລ້ວເນາະ. ພໍລະ ຈຳລະ ເອີ ເອີ. ຈຳນະ ຈັ່ງໃດ ຈັ່ງໃດສະເໝີ ມີແຕ່ກົບເອົາ ມັນພຽງພີ້. ວ້າໂທ້ ຝົນກໍຊິມາແລ້ວ. ໂອ້ ໂອ້ ຝົນນີ້ກໍໄດ້ເນາະ. ໂອ້ ມາອີ່ຫຼີແລ້ວພຸ້ນ ຝົນມາແລ້ວພຸ້ນ ຫຼັງມາແລ້ວ. ແມ່ນ ມາແລ້ວ ມາແລ້ວ ຝົນມາແລ້ວ. ຝົນນີ້ ຝົນມາ ມາແລ້ວ ຝົນມາແລ້ວ. ຄືວ່າລາວໃຕ້ມັນແຕ່ຝົນ. ດຳແລ້ວມັນນະ ເຮັດນາຢູ່ບໍ່ຕູນ? ບໍ່ມີນາ ລາວໃຕ້ມັນແຕ່ຝົນແລ້ວກໍລົມ. ລົມແຕ່ບໍ່ໄດ້ຄົບ. ລົມແຕ່ບໍ່ໄດ້ຄົບ ລົມຊື່ໆ. ບໍ່ໄດ້ຄົດບໍ່ໄດ້ຫຍັງ ປົບໃຫ້ມັນສະເໝີ ເອົາງາມໆ ເອົາໃສ່ງາມໆ ຕ້ອງປົບໃຫ້ສະເໝີພີ່ນ້ອງ. ເບື້ອງລຸ່ມກໍຄືກັນ. ໂອ້ຍ ຝົນມາແລ້ວ ໄປໆ ຝົນມາແລ້ວ ຝົນມາແລ້ວ ຝົນມາແລ້ວພີ່ນ້ອງເອີຍ ຝົນຫຼັ່ງມາແລ້ວພຸ້ນ. ຝົນຕົກ ທີມງານເຮົາກໍຢູ່ເທິງເຮືອນແລ້ວເນາະພີ່ນ້ອງເນາະ. ມື້ນີ້ມາພາຄອບຄົວນີ້ມາກິນທຸລຽນ. ຜູ້ໃດບໍ່ໄດ້ມາ ຜູ້ນັ້ນບໍ່ໄດ້ກິນ. ໃສ່ທຸລຽນເອົາມາວ່າຫັ້ນ. ຕີໂທ ໂທ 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 ເອົາລົງລຸ່ມກໍໄດ້. ປຶບ ປັບ ໂຕ ເອົາ ສະບາຍດີຜູ້ໃຫຍ່ເພິ່ນແດ່. ມາຜ່າທຸລຽນພີ່ນ້ອງເອີຍເນາະ. ເວົ້າລະແບບ ເອົາ ສະບາຍດີຜູ້ໃຫຍ່ເພິ່ນກ່ອນ. ສະບາຍດີທາງຜູ້ໃຫຍ່ໃຈບຸນ ແລ້ວກະສະບາຍດີທາງ FC ຢູ່ທາງລາວ ແລະ ທາງໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີທີ່ຕິດຕາມບ່າວໂກເດີ. ໂດຍ ມາ ບາດນີ້ໃຫ້ນ້ອງສາລີອີກ ສະບາຍດີຜູ້ໃຫຍ່ເພິ່ນແດ່. ກໍເລີຍ ດີໂທ ພີ່ນ້ອງເອີຍ ບາດນີ້ ເອົາ ໂດຍ ສະບາຍດີບ່າວໂກ ໂດຍ ສະບາຍດີຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຫຼືວ່າຢູ່ໃນລາວ ແລະ ໄທ ແລະ ຕ່າງປະເທດ ແລະ ເພິ່ນຢູ່ໃນບ້ານ ກໍຂໍສະຫວັດດີສະບາຍດີເດີ ເບິດສູ່ຜູ້ສູ່ຄົນ. ມາ ບາດນີ້ ຜ່າທຸລຽນ ບາດນີ້ພີ່ນ້ອງເອີຍ ຜ່າລອງເບິ່ງ. ບໍ່ມີອັນນັ້ນບໍ່ ຈານບໍ່? ບໍ່ມີຈານບໍ່? ເອົາຜາດໃຫຍ່ຫັ້ນ ນີ້ ຫອມ ຫອມ ຕູນ ຕູນເອີຍ ຫາແດ່ ຈັບກ້ອງໃຫ້ແດ່. ໂອ້ຍ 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 ນ້ອງເອີຍ ຫອມນິ່ນໆ ຈັ່ງຊີ້ລະໄດ໋ ໝາກທຸລຽນນີ້ ຊິຜ່າ ໃຫ້ນ້ອງສາລີຜ່າແມ່ ລາວບໍ່ເປັນດອກ. ນົກ ນົກ ມາ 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 ນີ້ນະ ທາງນີ້ ທາງນີ້ ລອງເບິ່ງ. ບາງໜ່ວຍກໍຈິ້ມກົ້ນກໍອອກພີ່ນ້ອງເອີຍ ຖ້າວ່າງ່າຍໆ ມາເບິ່ງໃກ້ໆເລີຍນີ້. ແຕ່ວ່າບາງໜ່ວຍນີ້ກໍຈິ້ມເອົາ ແຕ່ວ່າມັນສຸກ ບາງໜ່ວຍກໍຈິ້ມເອົາຈັ່ງຊີ້ນີ້ ເຫັນບໍ່? ງ່າຍໆ ຫຼື ໂທ້ ຫອມຫິນໆເລີຍພີ່ນ້ອງ. ໂທ້ ນີ້ ໂອ້ ໂທ້ ໂທ້ ຂອງມັກນ້ອງສາລີ. ສາລີບໍ່ເຄີຍກິນບໍ່? ບໍ່ ກິນແຕ່ບາງທີນີ້. ໂອ້ ກິນກັບເຂົ້າກໍໄດ້ເດ້. ເອົາເຂົ້າມາກິນເລີຍກໍໄດ້ ໃຫ້ເດັກນ້ອຍກິນ. ໂອ້ ໂທ້ ພີ່ນ້ອງເອີຍ ນີ້ ທຸລຽນ ນິ້ມໆໆໆ ກອບນອກນຸ້ມໃນ. ເອີຍ ໃຈເຢັນແດ່ແມ່ ໃຫ້ເຂົາລອງກ່ອນຕິ. ອຸ້ຍ ບ່າວຕູນກໍໄດ້ໃຈຮ້ອນ ເຮັດຫຍັງໃຈຮ້ອນ. ນີ້ຊິໃຫ້ບ່າວຕູນນີ້ ໂຕມັນງ່າຍ ແຕ່ວ່າມັນສຸກແລ້ວມັນຈະງ່າຍ ບາງໜ່ວຍໄດ໋ ນີ້ ເຈົ້າ ບ່າວຕູນ ເຈົ້າ ຂອບໃຈຫຼາຍໆ ບ່າວຕູນ. ເອົາ ບໍ່ມີອັນນັ້ນບໍ່? ຈານກໍບໍ່ມີເນາະ. ໂອ້ຍ ພີ່ນ້ອງເອີຍ ບໍ່ໄດ້ ບໍ່ໄດ້ ເພິ່ນບໍ່ເຄີຍກິນ ເຂົາບໍ່ມັກກິນເດ້ນີ້. ກູບໍ່ເຄີຍ ບໍ່ກິນອີ່ຫຼີແລ້ວ ຄົນບໍ່ຖືກ. ປາດໂທ້ ຕົວໜ່ວຍງ່າຍກໍງ່າຍ ປອກ ຕົວໜ່ວຍມັນງ່າຍ. ສຳລັບຄລິບນີ້ກໍບ່າວໂກ ໂທ້ ມາທຸລຽນໃຫ້ຄອບຄົວກິນ ເນາະ. ປອກເລີຍນີ້. ອັນນີ້ຄືຄົວຂອງບ່າວໂກ້ ມີລູກຊາຍສອງ ລູກສາວສອງ. ເດັກນ້ອຍບໍ່ເຄີຍກິນດອກພີ່ນ້ອງ. ເມຍ ມາ ເອົາ ກິນໄວ້ຊະລີ້ ວັນນີ້ ນຳລູກແມ່. ວຽກອັນນີ້ເນົ່າເອີຍ. ເອົາອີກໜ່ວຍນະຫັ້ນ ພາເລີຍໂລດ. ມາ ມາ ພີ່ນ້ອງເອີຍ ມາເບິ່ງໜ່ວຍນີ້ອີກ. ມັນຂາຍໜ່ວຍເທົ່າໃດນີ້? ມັນຂຶ້ນກັບບາງໜ່ວຍຮະ. ຂາຍໜ່ວຍເທົ່າໃດນີ້? ບໍ່ຮູ້ແຫຼະ ບໍ່ໄດ້ຂາຍເຮີ້ຍ. ນີ້ ມັນຂຶ້ນກັບບາງໜ່ວຍພີ່ນ້ອງເອີຍ. ນີ້ ຂຶ້ນກັບບາງໜ່ວຍທີ່ວ່າຈິ້ມງ່າຍ. ປາໂທ້ ຜູ້ໃດບໍ່ໄດ້ມາບໍ່ໄດ້ກິນ. ໂອ້ ໜ່ວຍນີ້ ໃຫ້ໃຈເລີຍ ໃຫ້ໃຈເລີຍພີ່ນ້ອງເອີຍ. ແຊບບໍ່ສາລີ? ໄດ້. ເອົາ ຜູ້ໃດຊິຂຶ້ນສະຫວັນມານີ້ ເອົາ ກິນແລ້ວຂຶ້ນສະຫວັນເດີ. ປານໄດ້ກິນ. ນ້ອຍ ໃນຕໍ່ ນ້ອຍໜຶ່ງ. ນີ້ກໍໄດ້. ປາໂທ້ ນີ້ ໃນນ້ອຍໆ ພີ່ນ້ອງເອີຍ. ແຊບບໍ່? ແຊບ. ບໍ່ມີແລ້ວຕົວຊິປຸງເດ້ ຕົວນັ້ນປູກ. ສາລີບໍ່ທັນເຄີຍກິນເນາະ. ເປັນຄັ້ງທີສອງ. ແຊບບໍ່ແມ່ເຖົ້າ? ແຊບ. ແມ່ເຖົ້າເຄີຍກິນບໍ່? ບໍ່ ບໍ່ເຄີຍກິນບໍ່? ນີ້ເດ້ ເອົາອີກແມ່ນີ້ ນີ້. ປາໂທ້ ພີ່ນ້ອງເອີຍ ມັນຂຶ້ນກັບບາງໜ່ວຍ ບາງໜ່ວຍກໍປອກງ່າຍຕິ. ເອີ ພີ້ ໂອ້ໂຕ ໂຄດງາມເລີຍພີ່ນ້ອງເອີຍ ພຸ້ນນະ ງາມເທິງແຊບ. ເອົາ ເອົາ ປອກເອົາຕົວນີ້ ງ່າຍໆດອກ ປອກແລ້ວ. ສາລີບໍ່ເຄີຍກິນ ໄດ້ກິນມື້ນີ້ລະ. ຕົວນີ້ໃນບໍ່ຢາກແກ່ປານໃດ ໃນຍັງອ່ອນໆຢູ່. ກະ ເນົ່າເດ້ ຕົວນີ້ ຕົວນີ້ກິນ. ແຊບພີ່ນ້ອງເອີຍ ກິນແລ້ວຂຶ້ນສະຫວັນເລີຍ. ອ້າວ ໄປປູກເອົາເດີ ໃນຫັ້ນ ໄປກາເອົາ. ແຊບບໍ່? ຍົກໂປ້ນະເບິ່ງ ນີ້ ພີ່ນ້ອງເອີຍ ແຊບບາດນີ້. ໃນມັນກໍໄປກາເອົາ ເປັນທຸລຽນພື້ນບ້ານນີ້ແຫຼະພີ່ນ້ອງເອີຍ ທຸລຽນພື້ນບ້ານ ເພາະວ່າມີທຸລຽນພື້ນບ້ານແດ່ ແລ້ວກໍທຸລຽນໝອນທອງ ແລ້ວກໍທຸລຽນຫົວໂລ້ນ ຫົວໂລ້ນທີ່ວ່າບໍ່ມີໜາມ ໜາມຈະບໍ່ຫຼາຍ ຊິເອົາໄປກາເອົາບັດນີ້. ໂອ້ ຢູ່ລະ ກິນຈົນຢາກນອນພຸ້ນພີ່ນ້ອງເອີຍ. ແຊບຢູ່ບໍ່ສາລີ? ແຊບບໍ່? ຍົກໂປ້ນະເບິ່ງ ເອີ ພີ່ນ້ອງເອີຍ ມາກິນທຸລຽນເນາະພີ່ນ້ອງເນາະ ຢູ່ບ້ານເທວະດາ. ເຫຼືອໜ້າໄປກາບັດນີ້ ໃນມັນຫັ້ນ ຍັງໄດ້ຢູ່ດອກ ມັນມີບາງໜ່ວຍ ເພາະວ່າບາງໜ່ວຍກໍແກ່ແລ້ວ. ນີ້ ເອົາ ໄດ້ກິນທຸລຽນ ແຊບພີ່ນ້ອງເອີຍ ອະຮ່ອຍ ໄທວ່າອະຮ່ອຍຈິງໆ. ເຈົ້າ ພີ່ ຄັກບໍ່? ຄັກ. ຂອບໃຈຫຼາຍໆເດີ ບ່າວໂກ ໂດຍ ທີ່ເອົາມາໃຫ້ກິນ. ມື້ໜ້າຊິເອົາມາໃຫ້ກິນອີກ. ໂດຍ. ຄັນວ່າມັກ ມັກກິນຢູ່ບໍ່ສາລີ? ມັກ. ມັກບໍ່? ໂດຍ. ເປັນຄັ້ງທີສອງຂອງນ້ອງສາລີກິນ. ຄັ້ງທີໜຶ່ງກໍຜູ້ ມື້ເຊົ້ານີ້ແຫຼະພີ່ນ້ອງເອີຍ ທີ່ເອົາມາມື້ເຊົ້ານີ້. ກິນແບບຄອບຄົວເພິ່ນເລີຍມື້ນີ້ນີ້. ໂຕ ຜູ້ໃດຖືກກະແບບວ່າຕິດໂລດເດ້. ຜູ້ໃດບໍ່ຖືກ ໂອ້ຍ ຍອມໂລດ ຈົນບໍ່ຢາກຍິນຮອດກິ່ນ ບໍ່ຢາກຍິນຮອດຊື່ພຸ້ນພີ່ນ້ອງເອີຍ. ຄັກໆ ສຸດຍອດ. ເຫຼືອແຕ່ອາເປກາເດີບັດນີ້ເດີ. ໂດຍ. ອາເປກາໃນມັນ ໃນອາເປກາ ໄດ້ປະມານທິດໜຶ່ງສອງທິດນີ້ກໍຈະເຫັນຜົນ ເພາະວ່າໂຕແກ່ ແກ່ແຮງ. ໂຕ ພີ່ນ້ອງເອີຍເນາະ ແລ້ວກິນທຸລຽນກະຈະໄດ້ຈົບຄລິບເນາະພີ່ນ້ອງເນາະ. ໂຕ ແລ້ວເຮົາໄດ້ກິນທຸລຽນຮຽບຮ້ອຍພີ່ນ້ອງເອີຍເນາະ. ບ່າວຕູນເພິ່ນໄປໃສແລ້ວບັດ ຖືກ້ອງແລ້ວກໍໄປພີ່ນ້ອງເອີຍເນາະ. ມາ ຊິໄດ້ເອີ້ນນ້ອງສາລີມາຂອບອົກຂອບໃຈພີ່ນ້ອງເອີຍ. ປາໂທ້ ທ້ອງຟ້າກໍແຈ່ມໃສ. ເອົາ ໃສ່ໄມ້ຈັກບາດ. ນ້ອງສາລີບໍ່ເຄີຍກິນເລີຍບໍ່? ບໍ່. ບໍ່ເຄີຍກິນເລີຍ? ໂດຍ. ນີ້ເປັນຄັ້ງແລກເນາະ? ໂດຍ ຄັ້ງແລກ. ເປັນຈັ່ງໃດ ຮູ້ສຶກເປັນຈັ່ງໃດກິນຄັ້ງແລກນີ້? ກະແຊບ. ແຊບບໍ່? ໂດຍ. ແຊບພີ່ນ້ອງເອີຍ. ຫາຍາກໄດ໋ໝາກທຸລຽນນີ້. ໂດຍ. ວ່າລາຄາມັນຈະໄດ້ຂຶ້ນພີ່ນ້ອງ ມັນແພງ. ໂດຍ. ໂຕ ເປັນຄັ້ງແລກເລີຍທີ່ເພິ່ນໄດ້ກິນຈາກ ໂດຍ ບ່າວໂກພີ່ນ້ອງເອີຍ. ໂດຍ. ໂຕ ໂດຍ ກໍຂໍຂອບໃຈທາງບ່າວໂກເດີ ທີ່ຝາກທຸລຽນມາໃຫ້ກິນ ກໍຂໍຂອບໃຈຫຼາຍໆເດີ. ໂດຍ. ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ໂດຍ ຄວາມໄຂ້ຢ່າມີ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນເດີບ່າວໂກ. ໂດຍ. ສາທຸ. ສາທຸພີ່ນ້ອງເອີຍເນາະ. ໂດຍ. ເອົາທຸລຽນໃຫ້ນ້ອງສາລີລາວກິນ ຫຼືວ່າໃຫ້ນາງຟ້າໂຕນ້ອຍພີ່ນ້ອງເອີຍເນາະ ໃຫ້ເພິ່ນກິນ ໂດຍ ເພິ່ນບໍ່ເຄີຍກິນເນາະ ເພາະວ່າມີສວນທຸລຽນປ່າຂອງບ່າວໂກພີ່ນ້ອງເອີຍເນາະ ເພາະວ່າຮອດຍາມລະດູໝາກທຸລຽນ ກໍເລີຍເອົາມາຝາກມາຕ້ອນໃຫ້ເພິ່ນພີ່ນ້ອງເອີຍເນາະ. ໂດຍ. ໂທ້ ເພິ່ນກໍບໍ່ເຄີຍກິນເລີຍ ມີແຕ່ແມ່ເພິ່ນກິນ ແມ່ເພິ່ນເຄີຍກິນ. ນາງຟ້າພຸ້ນນະ ເບິ່ງທຳມະຊາດພີ່ນ້ອງເອີຍເນາະ ພຸ້ນທາງລຸ່ມກໍຍັງເຮັດເສົາເຮືອນຄົວພີ່ນ້ອງເອີຍເນາະ. ໂດຍ. ໂທ້ ບັດນີ້ກະບ່າວໂກກໍຊິຈົບຄລິບເນາະພີ່ນ້ອງເນາະ ຢູ່ກັບນ້ອງສາລີນີ້ເລີຍ. ໂດຍ. ນົບເນາະເອີຍ ກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກທ່ານເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເດີ FC ທຸກທ່ານເນາະ. ຄລິບນີ້ກະບ່າວໂກກະບໍ່ມີຫຍັງມາກມາຍພີ່ນ້ອງ ກັບມາພາໝາກທຸລຽນໃຫ້ຄອບຄົວນ້ອງສາລີກິນເນາະ. ໂດຍ. ເພາະວ່າເລື່ອງງ່າຍໆ ກະພາໝາກທຸລຽນໃຫ້ຄອບຄົວນາງຟ້າກິນເນາະພີ່ນ້ອງເນາະ. ໂທ້ ແຊບ ແຊບ ເພິ່ນວ່າບໍ່ເຄີຍກິນພີ່ນ້ອງ. ໂດຍ. ຈັ່ງໃດກະອວຍພອນໃຫ້ FC ທຸກທ່ານເນາະ ມີແຕ່ຄວາມສຸກຄວາມຈະເລີນເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີ FC ທຸກທ່ານ. ບ່າວໂກກະອວຍພອນບໍ່ຢາກເປັນເນາະພີ່ນ້ອງ. ຄລິບນີ້ກະບ່າວໂກກໍຊິຈົບໄວ້ພຽງເທົ່ານີ້ເດີ ພໍ່ແມ່ພີ່ນ້ອງ. ຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກ ແລະກໍນ້ອງສາລີເນາະ. ໂດຍ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ແລ້ວເຈີກັນ EP ໜ້າເນາະ. ບາຍບາຍ. ບາຍບາຍ.